ແມ່ນ້ຳໄຊງ່ອນ ຈາກເສັ້ນທາງການຄ້າສູ່ຜະລິດຕະພັນການທ່ອງທ່ຽວທີ່ມີເອກະລັກພິເສດ. ແຕ່ກ່ອນແມ່ນ້ຳໄຊງ່ອນເຄີຍເປັນເສັ້ນທາງການຄ້າສຳຄັນທີ່ຜູກພັນກັບປະຫວັດການກໍ່ຕັ້ງ ແລະ ພັດທະນາຂອງນະຄອນ. ປັດຈຸບັນແມ່ນ້ຳສາຍນີ້ກຳລັງໄດ້ຮັບການພັດທະນາໃຫ້ກາຍເປັນຜະລິດຕະພັນທ່ອງທ່ຽວທີ່ໂດດເດັ່ນ ເຊັ່ນ ການເດີນທາງເທິງສາຍນ້ຳນີ້ ບໍ່ພຽງແຕ່ເປີດມຸມມອງໃໝ່ຕໍ່ນະຄອນໂຮຈິມິນ, ແຕ່ຍັງເປັນການຊ່ວຍເພີ່ມສີສັນໃຫ້ແກ່ປະສົບການຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຈາກທ່າເຮືອແບັກດັງ ມີເຮືອທ່ອງທ່ຽວຫຼາຍລຳອອກເດີນທາງທຸກໆມື້ ພານັກທ່ອງທ່ຽວໄປສຳຜັດນະຄອນໂຮຈິມິນຈາກມຸມມອງເທິງພື້ນນ້ຳ, ເຊິ່ງເປັນອີກບັນຍາກາດໜຶ່ງທີ່ມີຄວາມແຕກຕ່າງ. ນອກເໜືອຈາກພາລະບົດບາດໃນການເປັນເສັ້ນທາງຂົນສົ່ງສຳຄັນ, ແມ່ນ້ຳໄຊງ່ອນຍັງໄດ້ຮັບການນຳມາເປັນຊັບພະຍາກອນດ້ານການທ່ອງທ່ຽວທີ່ມີເອກະລັກ, ໂດຍສະເພາະກິດຈະກຳສຳຜັດວັດທະນະທຳ ແລະ ປະຫວັດສາດວິຖີຊີວິດຕາມສາຍນ້ຳ ກຳລັງໄດ້ຮັບຄວາມນິຍົມນັບມື້ນັບຫຼາຍຂຶ້ນ ຈາກບັນດານັກທ່ອງທ່ຽວທັງພາຍໃນ ແລະ ນັກທ່ອງທ່ຽວຕ່າງປະເທດ. ພ້ອມກັນນັ້ນ, ທັງມີຜະລິດຕະພັນການທ່ອງທ່ຽວໃໝ່ໆ ຖືກນຳອອກມາໃຫ້ບໍລິການຢ່າງຕໍ່ເນື່ອງ ເຊັ່ນ ເຮືອສຳລານລະດັບຫຼູ, ທ່ຽວຊົມຕາເວັນຕົກ, ຮັບປະທານອາຫານເທິງເຮືອ ຫຼື ເສັ້ນທາງທ່ອງທ່ຽວທີ່ເຊື່ອມຕໍ່ໃຈກາງນະຄອນກັບເຂດກູຈີ ແລະ ເກິນເຢີຕື່ມອີກ. ທ່ານ ຟາມ ຮາ ປະທານຄະນະບໍລິຫານ ຣາກຸບ ໄດ້ໃຫ້ສຳພາດວ່າ ການເຊື່ອມໂຍງເລື່ອງລາວຂອງຜູ້ຄົນ ແລະ ວັດທະນະທຳຂອງພື້ນແຜ່ນດິນນີ້ກັບຜະລິດຕະພັນໃໝ່ໆ ຈະເປັນການສ້າງລົມຫາຍໃຈໃໝ່ໃຫ້ແກ່ການທ່ອງທ່ຽວ, ເຊັ່ນ ການທ່ອງທ່ຽວແບບຊ້າໆໃນນະຄອນທີ່ເຄື່ອນໄຫວຢ່າງວ່ອງໄວ, ເຊັ່ນ ນະຄອນໂຮຈິມິນ. ພວກຂ້າພະເຈົ້າຄາດຫວັງວ່ານີ້ຈະເປັນຜະລິດຕະພັນທີ່ແຕກຕ່າງ ແລະ ໂດດເດັ່ນຂອງນະຄອນ ເພື່ອພັດທະນາສັກກະຍະພາບຂອງແມ່ນ້ຳຢ່າງເປັນລະບົບ. ນະຄອນໂຮຈິມິນໄດ້ຈັດຕັ້ງສະມາຄົມຍ່ອຍດ້ານການທ່ອງທ່ຽວທາງນ້ຳ ເພື່ອເປັນສູນກາງເຊື່ອມໂຍງບັນດາວິສາຫະກິດຂົນສົ່ງທາງນ້ຳ, ທ່ອງທ່ຽວ ແລະ ການບໍລິການເຂົ້າຮ່ວມສ້າງລະບົບນິເວດການທ່ອງທ່ຽວທາງນ້ຳແບບຄົບວົງຈອນ. ທ່ານ ຫວຽນ ກິມຕວນ ຜູ້ອຳນວຍການບໍລິສັດ ເທືອງເຢິນ ໄຊງ່ອນ ວໍເຕີບັສ ກ່າວວ່າ ພວກເຮົາຈະຮ່ວມມືກັນໃນການປະຊາສຳພັນ, ແບ່ງປັນຂໍ້ມູນ ແລະ ປະສົບການ, ປະສານງານລະຫວ່າງທຸກຜະລິດຕະພັນ ເພື່ອຍົກລະດັບການບໍລິການດ້ານການທ່ອງທ່ຽວທາງນ້ຳ. ສ່ວນນາງ ຫວຽນ ທິແຄວງ ປະທານສະມາຄົມທ່ອງທ່ຽວນະຄອນໂຮຈິມິນ ກ່າວວ່າ ເມື່ອເວົ້າເຖິງນະຄອນໂຮຈິມິນ, ພວກເຮົາຢາກໃຫ້ການທ່ອງທ່ຽວທາງນ້ຳກາຍເປັນປະສົບການທີ່ນັກທ່ອງທ່ຽວຕ້ອງມາທົດລອງ. ນີ້ຄືຈຸດເດັ່ນຂອງນະຄອນ ແລະ ເປັນໃບໜ້າຂອງສະມາຄົມທ່ອງທ່ຽວທາງນ້ຳ ທີ່ຈະຜັກດັນໃຫ້ເກີດຂຶ້ນຄວບຄູ່ກັບການເຊື່ອມໂຍງຮ່ວມມືລະຫວ່າງທຸກໆຮູບແບບຂອງການຂົນສົ່ງຕື່ມອີກ.